ໄປຊອກອັນນັ້ນມາເບິ່ງດູ. ບໍ່ຮ້ອນບໍ່ໜ້ອຍ ຮ້ອນກໍແກ້ເຊື້ອ. ກໍຊິ ແກ້ເຊື້ອ ມີແຕ່ຟືນດີໆທັງນັ້ນເລີຍນີ້. ດັງນີ້ລຸກດີເດ້ພີ່ນ້ອງ ເປັນໄມ້ ໄມ້ເປື່ອຍບໍ່ ໄມ້ຫຍັງ ໄປໄລ່ຍຸງໃຫ້ພໍ່ແມ່ ປາຍົງຊື່ໆຕິ. ປາຍົງກັບປຸ້ງບໍ່ໄດ້ໄປສອດ ໄປໄດ້ເອົາລົດ ໄປເອົາ ເອົາລົດໄປຕາງມາ. ເອີຍ ລືມອັນນັ້ນ ລືມກັບຢາຢູ່ພຸ້ນ ຢູ່ກະຕ່າລົດ. ອາໂປ້ງໄປເອົາອັນກັບຢາພື້ນເມືອງໃຫ້ບາດໜຶ່ງເລີຍ ຢູ່ກະຕ່າລົດເດີ ເປັນກັບເດີ. ໄຂເບິ່ງດູ ກັບຢາພື້ນເມືອງໃຫ້ນ້ອງໄຂໃຫ້ອ້າຍເດ້. ອາໂປ້ງກໍແຂງ ຢາພື້ນເມືອງນະ ກິນ. ນ້ອງອາໂປ້ງມັກເຈັບທ້ອງນ້ອຍແມ່ນບໍ່? ມັກເຈັບທ້ອງແມ່ນບໍ່? ກິນຢາອ້າຍນຶກຊື້ໃຫ້ນີ້ດີເລີຍ. ກໍໃຫ້ບໍ່ຕ້ອງນະ. ຮະ? ບໍ່ແມ່ນ ແມ່ນໂທລະສັບ. ໄປ ໄປເອົາອີກໄປ ອ້າຍນຶກບໍ່ໃຫ້ເອົາອັນນີ້ມາ ອັນນີ້ຂອງເຂົາ. ເອົາເຈຍ ເອົາເຈຍ. ກະໂຕ ໄປ ເອີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ ເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ເຮີ້ຍ ຂີ້ດື້ນະ ເຫັນບໍ່? ກະໂທ ໂອ້ ປາຍົງ ເຮັດຫຍັງ? ປາຍັງມາ ຄືວ່າຕີນເປື້ອນແທ້? ເອີ ໄປຊອກຟືນ. ໂອ້ ໄປຊອກຟືນ. ປາໂຕ ມັນແທ້. ປານີ້ນະ ໄປນຳໃຜນ້ອຍ? ແມ່. ພໍ່ເດ? ພໍ່ເດ? ພໍ່ໄປໃສແລ້ວ? ແມ່ເດ? ຮະ? ເອີ ຄືວ່າເຫັນແມ່ຍ່າງຍູ້ລໍ້ໄປພຸ້ນເດເມື່ອກີ້. ຫຶ? ແມ່ນບໍ່? ເອີຍ ເຊີ ໄອ້ດຶກມາຮອດແລ້ວ ເຮັດແນວໃດ? ເອີ ສະບາຍດີ. ໂດຍ ນ້ອງປາຍົງລ້າງຕີນຢູ່ ຄິດວ່າໄປງົມຫອຍຢູ່ໃສມາ. ຄືວ່າເປັນຂີ້ຕົມຊັ້ນໜ້ອຍ. ຮະ? ຄືວ່າເປັນຂີ້ຕົມນີ້. ບໍ່ ນ້ອງປາຍົງໄປລ້າງຕີນ. ນີ້ ເດີ ເບິ່ງດູ ປາຍົງ ຍິ້ມ ແລ້ວນະ ມັນຍັງບໍ່ກັນນະ. ກໍໝໍເຈັບ ອາຈີ ເອີ ສະບາຍດີແລ້ວບໍ່? ສະບາຍດີແລ້ວ. ໄປຊອກອັນນັ້ນມາເບິ່ງດູ ບໍ່ຮ້ອນບໍ່ໜ້ອຍ ຮ້ອນກໍແກ້ເຊື້ອ ແກ້ເຊື້ອແກ້ຊິ້ນເນາະ ແກ້ຊິ້ນບໍ່ໄດ້ເລີຍເນາະ. ເອີ ລືມກະໂຕ້ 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 ລືມຂະໜົມກະໂຕ້ ກະໂຕ້ ກະໂຕ້. ເອົາ ເອີຍ ດີໃຈ ວ້າວ ເຈີ ເປັນຕາແຊບແທ້ ເບິ່ງແມ ກະໂຕ້ກິນເປັນຕາແຊບແທ້. ເອີ ພໍ່ໄດ້ໜ້ອຍ ພໍ່ຂຶ້ນໄປພຸ້ນເນາະ. ພໍ່ຂຶ້ນໄປເຮັດຫຍັງ? ພໍ່ໄປເດັດບໍ່ຈັກກໍອັນນັ້ນ. ເຮີ້ຍ ຄືເວົ້າພາສາມົ້ງຊັ້ນນະ ອ້າຍນຶກບໍ່ຮູ້. ບໍ່ ຜົມວ່າພໍ່ໄປເຮັດຫຍັງ? ພໍ່ໄປຫຍັງໜ້ອຍ? ພໍ່ມາໂຈ້. ຜົມບໍ່ຮູ້ເວົ້າພາສາລາວເລີຍ. ເອີ ລອງເວົ້າພາສາລາວ ເອີ ພາສາມົ້ງໃຫ້ເອື້ອຍປາຍົງດູ ລອງເວົ້າເບິ່ງດູ. ເອື້ອຍປາຍົງກໍເວົ້າບໍ່ເປັນ. ເອົ້າ ມັນເປັນແນວໃດນະ? ເປັນໄມ້ເນີ? ເອົາໜໍ່ບໍ່? ບໍ່ ບໍ່ແມ່ນ. ຮະ? ໄປລົມຜູ້ສາວ? ເອີຍ ບໍ່ ບໍ່ຮູ້ເລີຍ. ບໍ່ຮູ້. ອ້າວ ເອີ ນີ້ໆໆ ເຫັນຢູ່. ແມ່ນບໍ່? ແມ່ນຜູ້ນັ້ນບໍ່? ຜູ້ໃດ? ເຕືອແມ່. ເອີ ບໍ່ແມ່ນຕິ ຊວນເຂົ້າຕິ. ເອີ ກໍລໍ. ອໍ ປາຍົງເກັ່ງແທ້ ຊອກຟືນມາກັບພໍ່ແມ່ ຈັກຄົນ? ຫຶ? ໄປໝົດທັງຄອບຄົວເລີຍ? ບໍ່ ຕອນນ້ອງປາຍົງໄປໂຮງຮຽນນະ ພໍ່ກັບແມ່ໄປສອນ ນ້ອງປາຍົງມາ ນ້ອງປາຍົງໄປນຳແມ່ ໄປເອົາລໍ້ໄປຍົກມາ. ເອີ ອາປົງກໍໄປແມ່ນບໍ່? ໂດຍ. ອາປົງກໍໄປ? ໄປ. ຫາຍກໍບໍ່ໄດ້ເອ ແນ່ມາພີ້ກ່ອນ. ບໍ່ ອາປົງໄປຊອກຟືນບໍ່? ຊອກລົວບໍ່? ໄປ. ເບິ່ງຕີນກໍຮູ້ລະເປື້ອນໆຢູ່ແມ່ນບໍ່? ມື້ນີ້ນາຍຄູບໍ່ຂຶ້ນຫ້ອງ? ມັນແລງໄປ ຈັນບໍ່ຂຶ້ນ. ໃຜແຕ່ງໜ້າໃຫ້? ເບິ່ງມາໝໍດູ. ແຕ່ງເອງ. ເບິ່ງ ອາປົງແຕ່ງເອງ. ງາມແທ້. ອາປົງແຕ່ງເອງນະ. ໄດ້ສະເກີດງາມ ກະໂປງງາມ. ໃຜຊື້ໃຫ້? ເອື້ອຍ. ເອື້ອຍຜູ້ໃດ? ເອື້ອຍປາຍົງ. ເອື້ອຍປາຍົງ. ໝົດແລ້ວບໍ່ຂະໜົມ? ໂອ້ຍ ຍັງຢູ່ພຸ້ນຕິ. ເຈົ້ານີ້ກິນຟຸມເຟືອຍແທ້ ຫື? ດຽວມັນກິນໄປແມ່. ເອົາໜ້ອຍ ຂະໜົມໃຫ້ມັນກ່ອນ. ຢ່າມັນ ຢ່າມັນ ເອົາຂະໜົມໃຫ້ມັນ ໄປເອົາເລີຍ. ຄິດດື້ ດື້ຢ່າມັນ. ເອົາຕໍ່ໄປກ່ອນເນາະ ໄປແມ່. ຫົວເຈົ້າຕໍ່ ຫົວເຈົ້າຕໍ່ ຫົວເຈົ້າກໍຊິມົວ. ມີແຕ່ຟືນດີໆທັງນັ້ນເລີຍນີ້. ດັງນີ້ລຸກດີເດ້ພີ່ນ້ອງ. ເປັນໄມ້ເປື່ອຍບໍ່? ໄມ້ຫຍັງ? ເຂົາເອີ້ນໄມ້ຫຍັງ? ໄມ້ເປື່ອຍ ໄມ້ຫຍັງ? ບ່າວນຶກວ່າໄມ້ເປື່ອຍນີ້ ບໍ່ແມ່ນບ່າວນຶກເວົ້າຕາມພາສາບ່າວນຶກບໍ່ເນາະ? ຫຼືວ່າລາວລຸ່ມນີ້ເຂົາກໍຊິເວົ້າໄມ້ເປື່ອຍຢູ່ບໍ່? ໄມ້ຫຍັງນີ້ ອ້າຍຮູ້ບໍ່? ຫື? ໄມ້ອັນ ໄມ້ເປື່ອຍ ໄມ້ຫຍັງສັກຢ່າງນີ້ລະ. ແລ້ວກໍມີໄມ້ອັນ ອັນນີ້ມັນໄມ້ມະຂາມເດ້ນີ້ນະ ແມ່ນບໍ່ນ້ອຍ? ແມ່ນ. ເອົາຢູ່ໃສ? ຢູ່ພຸ້ນແຫຼະ. ເອົາຢູ່ພຸ້ນນະ. ເອົ້າ ມີຕົ້ນມະຂາມຢູ່ບໍ່? ມີ. ເອົາເດີນໄປກ່ອນເນາະ. ເອົາຕັ້ງມານັ່ງຢູ່ນອກຫວາ? ຄືມານັ່ງຢູ່ໃນຊັ້ນ? ບໍ່ ເອົາປົງ ເອົາປົງ. ແຈ້ງບໍ່? ເອົາລຸ້ມເຈົ້າຕົວນີ້ນະໄປ. ອັນນີ້ນັ່ງນີ້ກໍໄດ້ເນາະ. ບໍ່ ອັນນີ້ນັ່ງນີ້ກໍໄດ້ເນາະ ອາປົງເນາະ. ບໍ່ ນັ່ງໃສຊັ້ນ? ຕັ້ງ. ຮະ? ນັ່ງໃສຊັ້ນນະ? ນີ້ເດ້. ໂອ້ ເອົາຕັ້ງໄປໃຫ້ຕາກ້ອງນະບັດນີ້. ຄຳຮູ້ແທ້ ເຮົາມານັ່ງຊົມອັນກະໂຕ້ເນາະ ເຮົາມານັ່ງຊົມກະໂຕ້ກິນຂະໜົມເນາະ. ເຫັນໝໍ້ບໍ່? ກາ ກາ ອັນນີ້ຊື້ຂະໜົມມາ. ໂອ້ ກະໂຕ້ ແລ້ວ ຢ່າມັນ ຢ່າມັນ ນັ້ນນະ ສັກກະໂຕ້ຢຳ. ກະໂຕ້ບໍ່ຢາກກິນຂະໜົມອະ ຄິດດູເອງ. ເອົາໜ້ອຍ ເອົາປົງ ຂອບໃຈ. ໂດຍ. ໂອ້ ແມ່ກໍດູກະໂຕ້. ເອົາ ຢ່າມັນ ຢ່າມັນ. ເອົາ ຂອງເຈົ້ານະ ໄປກັດກິນເອງເດີ. ແມ່ເອົາປາຍົງໄປພຸ້ນນະ. ໂດຍ. ສົ່ງລໍ້ ສົ່ງລໍ້ເອື້ອຍລາບໍ່? ບໍ່ ບໍ່ແມ່ນ. ຫຶ ລໍ້ໃຜ? ເຫັນແມ່ນ້ອງຢູ່ລໍ້ໄປພຸ້ນເດ້. ແມ່ນບໍ່? ບໍ່ ບໍ່ແມ່ນ ແມ່ ນີ້ ບໍ່ຮູ້ ເອີ້ນເຮັດເດ້. ຮະ? ແມ່ໃຕ້ຫຼືເອີ້ນ ກະບໍ່ແມ່ນວ່າຊັ້ນນະ ຫຼືວ່າອີ່ແມ່ໄປເອົານຳບໍ່? ບໍ່ ແມ່ເຖົ້າເຂົາຢູ່ພຸ້ນ ຢູ່ທາງຕະຫຼາດພຸ້ນ ສົ່ງລໍ້ໄປໃຫ້ເຂົາຢູ່ພຸ້ນ. ສົ່ງລໍ້ເຂົາຢູ່ຕະຫຼາດພຸ້ນ. ກິນໄດ້ບໍ່? ບໍ່ຊີກໃຫ້ໄດ໋ ຊີກເອງເດີ ກັດກິນເອງ. ຄິດດື້ໜ້ອຍກໍຕ້ອງຕິດທໍ່ໄລ່ຢາ. ປາຍົງໄປຊອກຟືນກັບພໍ່ແມ່. ແມ່ນ. ໄປໄກບໍ່? ບໍ່ ບໍ່ໄກ ບໍ່ຫັ້ນ. ໄປຊອກຟືນເມື່ອຍບໍ່? ຟຸງຊານ. ເມື່ອຍບໍ່? ເມື່ອຍ. ອາປົງບໍ່ໄດ້ສອດໄປ ໄປໄລ່ຍຸງໃຫ້ພໍ່ແມ່ປາຍົງຊື່ໆຕິ. ປາຍົງກັບອາປົງບໍ່ໄດ້ໄປສອດ ໄປໄດ້ເອົາລົດ ໄປເອົາ ເອົາລົດໄປຕາງມາ. ໂດຍ. ພໍ່ກັບແມ່ຕັດໄວ້. ໂດຍ. ແລ້ວປາຍົງກັບອາປົງ ກັບແມ່ ເອົາລໍ້ຍູ້ໄປເອົາແມ່ນບໍ່? ໂດຍ. ຄືບໍ່ໃສ່ລົດຊິງມາໜ້ອຍ? ບໍ່ ບໍ່ມີ. ບໍ່ມີລົດຊິງ? ບໍ່. ຄືບໍ່ເປ້ມາ? ແບກມາແພ້ບໍ່? ບໍ່ ຫຼາຍໂພດ. ອາປົງ ແບກຟືນມາໄດ້ບໍ່? ບໍ່ໄດ້. ເມື່ອຍຈັກເປີເຊັນນະ? ໄປຊອກຟືນມື້ນີ້ເມື່ອຍຈັກເປີເຊັນ? 30 ເປີເຊັນນະ. 10. ຮະ? 10. ບໍ່ເມື່ອຍເນາະ. ບໍ່ເມື່ອຍປານໃດ 10 ເປີເຊັນສະບາຍ. 90 ເປີເຊັນນີ້ບໍ່ເມື່ອຍ ຍັງມີແຮງຢູ່ 90 ເປີເຊັນເນາະ. ພຸ້ນນະ ພໍ່ມັນນະ. ບໍ່ແມ່ນ ຜູ້ຍິງມັນເນາະ. ເຂົາເກັບອີ່ຫຍັງໜ້ອຍຫັ້ນ? ສວນຫຍັງ? ສວນມັນແກ້ວບໍ່? ມັນແກ້ວ ແມ່ນບໍ່? ແມ່ນ. ແລ້ວເຂົາໄປເຮັດແມ່ນຫຍັງມັນ? ບໍ່ ຫຼືວ່າເຂົາເອົາຫຍ້າເພື່ອໄມ້ອອກບໍ່? 我真的都没有。 ມັນບໍ່ກວນເຮົາແລ້ວ ເອົາຂະໜົມໃຫ້ມັນກິນເອງບໍ່? ຄັນເຮົາຊີກໃຫ້ມັນແລ້ວມັນກິນເບິດກ່ອນແລ້ວ ໃຫ້ລາວ ໃຫ້ມັນຄ່ອຍກິນຜູ້ດຽວ ມັນບໍ່ກວນເຮົາເນາະ. ກະໂຕຂີ້ດື້ເນາະ. ເອົາເມັດເລີຍ ໄມ່ຢູ່ມັນເນົ່າແລ້ວ ຕອກເອົາເນາະ. ກິນເລີຍ. ຖ້າແມ່ຊິເລີ່ມຊິ ເລີ່ມຊິແລ້ວ. ມື້ນີ້ວັນທີຫຍັງ? ວັນທີ 10. ວັນທີ 10 ແລ້ວເປັນຫຍັງ? ບໍ່ຮູ້. ບໍ່ຮູ້. ບໍ່ເປັນ. ບໍ່ເປັນ. ເອີຍ ລືມອັນນັ້ນ. ລືມກັບຢາຢູ່ພຸ້ນ ຢູ່ກະຕ່າລົດ. ອາໂປ້ງໄປເອົາອັນກັບຢາພື້ນເມືອງໃຫ້ອ້າຍເບິ່ງໜຶ່ງເລີຍ ຢູ່ກະຕ່າລົດເດີ ເປັນກັບເດີ. ແມ່ກໍຢ່າມານັ່ງລົດຕົວເກົ່າຫຼອກ ເອົາໄປເຈັບແລ້ວໄປໝາຕົວນະ. ເບິ່ງປາຍົງຄືວ່ານຸ່ງເສື້ອ ນຸ່ງອັນສິ້ນນັກຮຽນໄປຊອກຟືນຊັ້ນນະ. ບໍ່ ມັນກໍເປື້ອນໄວ ມາຮອດນັ້ນ ນັ້ນໄປເລີຍ ບໍ່ທັນປ່ຽນ. ແມ່ກໍໄປຢູ່ຈິລະວະຊາ ບໍ່ໃຈໜຶ່ງ. ໄຂ້ເບິ່ງດູ ກັບຢາພື້ນເມືອງໃຫ້ນ້ອງໄຂ້ໃຫ້ອ້າຍເດ້. ອາປົງກໍແຂງ ຢາພື້ນເມືອງນະ ກິນ ນ້ອງອາປົງມັກເຈັບທ້ອງນ້ອຍແມ່ນບໍ່? ມັກເຈັບທ້ອງແມ່ນບໍ່? ກິນຢາອ້າຍນຶກຊື້ໃຫ້ນີ້ດີເລີຍ. ມັນເປັນກັບຢູ່ຫັ້ນ ກິນເຊົ້າ ຕອນສວຍຕອນແລງເດີ ຢານີ້ເດີ. ແກ້ໄດ້ບໍ່? ກໍໄປບໍ່ຕ້ອງ. ຮະ? ບໍ່ ບໍ່ແມ່ນ ເປັນໂທລະສັບ. ຢາພື້ນເມືອງ ອີຫຍັງນີ້ນະ? ໂທລະສັບ. ໂທລະສັບໃຜ? ປາຍົງ. ໂທລະສັບອ້າຍນຶກນີ້ ຮະ? ເອົາໃຫ້ອ້າຍແທ້ ບໍ່ແມ່ນຂອງອ້າຍ ນ້ອງເອົາມາແຕ່ໃສ? ຮະ? ອາປົງເອົາມາແຕ່ໃສ? ອ້າຍນຶກໃຫ້ເອົາອັນຢາພື້ນເມືອງມາ ຄືບໍ່ເອົາໂທລະສັບມາຊັ້ນ? ຮະ? ຮະ? ອາປົງ ເອົາອີກໄປ. ຮະ? ເອົາອີກໄປ ອ້າຍນຶກບໍ່ໃຫ້ເອົາອັນນີ້ມາ ອັນນີ້ຂອງເຂົາ. ເອົາເຈຍ ເອົາເຈຍ ອັນນີ້ໂທລະສັບເຂົາ ອ້າຍນຶກໃຫ້ເອົາຢາຊື່ໆເດ້. ເມື່ອກີ້ເຫັນຢາບໍ່? ເຫັນຢາຢູ່ກະຕ່າລົດບໍ່? ບໍ່ ກໍບໍ່ຢາ ຊ່ວຍເອົາແຕ່ເຈ ຢາຊ່ວຍ ເຫັນບໍ່? ເອົາກໍໝູເຈຍ ເຫັນບໍ່? ເຫັນຢາບໍ່ຊັ້ນ? ຮະ? ອາປົງ ມານີ້ກ່ອນ ອາຢອກຊື່ໆ ລອງເປີດເບິ່ງດູ. ກໍແຄ່ນະ. ມື້ນີ້ວັນທີ 10 ເດ້ ເຂົາໄປຊື້ຢາພື້ນເມືອງໃຫ້. ອຸ້ຍ ງາມບໍ່? ງາມ. ໂອ້ ຄືໄອໂຟນ 17 ເນາະ. ໂອ້ ຄືໄອໂຟນ 17 ເດ້. ຫຼືວ່າໄອໂຟນ 17 ບໍ່? ລອງເບິ່ງດູ ແມ່ນບໍ່? ຮະ? ບໍ່ແມ່ນ. ໂທລະສັບໃຜນະ? ບໍ່ ບໍ່ຮູ້. ບໍ່ຮູ້ ເອົາໄຂ່ຕໍ່. ອັນນີ້ກໍບໍ່ຮູ້ແຫຼະ ອາປົງເອົາແຕ່ໃສມາ? ອາປົງໄປລັກເນຍ. ອາປົງໄປລັກໂທລະສັບໃຜມາ? ຮະ? ຂອງໃຜນະ? ເປີດເຄື່ອງເບິ່ງດູ. ອັນວ່າຈະໃສ່ ຊື້ໃຫ້ປາຍົງ ລະໜ່ວຍເກົ້າຫັ້ນເອົາໃຫ້ອາປົງເດີ. ຄັນ ໂດຍ ຫຼືວ່າອາປົງເອົາໜ່ວຍນີ້ກໍໄດ້. ໄດ້. ແລ້ວແຕ່ ໃສ່ຊາກເດີຫັ້ນເດີ. ໂດຍ ເບິ່ງດູ ຈັກພັນນະ? ຫຶ? ຈັກກີບ? ເບິ່ງດູ ອັນມັນມີຈັກ ໂອ້ ເບິ່ງອັນບິນມັນດູ ບິນຊື້ນະ ຈັກພັນ? ຈະໄດ້ບິນໃນ ຈັກກີບ? ເບິ່ງດູ ນີ້ຫວາ? ຮະ? ຈັກກີບ? 2,600,099 ແມ່ນບໍ່? 2,699,000. ດີໃຈບໍ່? ດີ. ດີ. ເອີຍ ບັດນີ້ບໍ່ໄດ້ຍາດກັນຫຼິ້ນໂທລະສັບແລ້ວບັດນີ້ ແຕ່ຕ້ອງຕັ້ງໃຈຮຽນໃດ໋. ໂດຍ ຄັນບໍ່ຕັ້ງໃຈຮຽນນີ້ FC ບໍ່ຊື້ໃຫ້ໃດ໋. ຮູ້ບໍ່ແມ່ນໃຜຊື້ໃຫ້? ຮະ? ຮູ້. ຄືບໍ່ຮູ້ຊັ້ນນະ? ເຂົາແຊັດບອກນະ. ໂດຍ. ຜູ້ໃດ? ຈື່ຊື່ຢູ່ບໍ່? ບໍ່. ບໍ່ຈື່. ບໍ່ ບໍ່ຈື່ຊື່. FC ທັກມາຫຼາຍແມ່ນບໍ່? ໂດຍ FC ທັກມາຫຼາຍແມ່ນບໍ່? ຫຼາຍ. ເອົາຕົວປາກໍໄດ້ເບີ ອ້າຍພີລະພັດເດີ ຊື້ໃຫ້ເດີ. ໂດຍ. ອ້າຍພີລະພັດເດີ ຊື້ໃຫ້ເດີ ຊື້ໃຫ້ປາຍົງ ແລ້ວໜ່ວຍເກົ້າປາຍົງເອົາໃຫ້ນ້ອງສາວຫຼິ້ນ. ຮຽນໜັງສືເດີ. ຢາກຮູ້ ຢາກຮຽນຫຍັງກໍເສີດເບິ່ງຢູ່ໂທລະສັບ ຢູ່ຢູທູບ ກູເກີນ. ຢາກຮູ້ຕົວ ກ ໄກ່ບໍ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ພິມຢູ່ໃນກູເກີນ ຢູ່ຢູທູບກໍໄດ້. ເຂົ້າໃຈອ້າຍນຶກເວົ້າບໍ່? ເຂົ້າ. ອ້າຍນຶກເວົ້າໄວໂພດບໍ່? ບໍ່ ບໍ່ໄວ. ເຂົ້າໃຈຢູ່ເນາະ? ໂດຍ. ຍັງບໍ່ໄວສ່ຳຄົນຫວຽດເວົ້າເທື່ອ. ຫວຽດເວົ້ານີ້ໂຄດໄວເລີຍ. ມັນຕ້ອງໃສ່ເສື້ອກັນ. ເອົາ ຂອບໃຈອ້າຍພີລະພັດເພິ່ນເດ້ ຂອບໃຈ FC ເດ້. ສອງຄົນນັ້ນລະ ຂອບໃຈ. ຂອບໃຈ. ອວຍພອນໃຫ້ FC ເພິ່ນແດ່ໜ້ອຍ. ຂໍອວຍພອນໃຫ້ຜູ້ໃຈບຸນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຮົ່ມລື່ນ ໃຫ້ລ່ຳໃຫ້ລວຍເດີ ສາທຸ ສາທຸ ເຢ້ ໄດ້ຫຼິ້ນເກມແລ້ວ ບໍ່ໃຫ້ຫຼິ້ນໃນເກມເດີ ຄັນຫຼິ້ນເກມແລ້ວ ອ້າຍນຶກເອົາໂທລະສັບຄືນເດີ ອາປົງ ບໍ່ຕ້ອງຂາດໂຮງຮຽນ ຕ້ອງຕັ້ງໃຈຮຽນເດີ ຄັນບໍ່ຟັງຕາມອ້າຍນຶກເວົ້ານີ້ແມ່ນ ເຂົາເອົາໂທລະສັບຄືນໄດ໋ເດີ. ໂດຍ. ເມື່ອກີ້ ເຂົ້າໃຈບໍ່? ອາປົງຍັງໄຫ້ວ່າ ພໍ່ແມ່ໄປໃຫ້ເອົາໂທລະສັບໄປໃຫ້ອາປົງ ອາປົງບໍ່ໃຫ້. ແມ່ນຫຍັງເກາະ? ຮະ? ເມື່ອກີ້ອາປົງໄຫ້ວ່າ ອາປົງໄຫ້ ອາປົງໄຫ້ ໄດ້ອາປົງວ່າ ດຽວແມ່ພໍ່ເອົາໂທລະສັບໄປໃຫ້ ອາປົງບໍ່ໄດ້ຫຼິ້ນ. ພໍ່ແມ່ເອົາໂທລະສັບໄປໃຫ້. ໂດຍ. ໂທລະສັບໃຜນະ? ໂທລະສັບແມ່ກໍມີຫວາ? ບໍ່ ບໍ່ມີ ອາປົງວ່າຖ້າອ້າຍນຶກເອົາມາ ອາປົງໄດ້ໂທລະສັບແລ້ວ. ເອົາ ຄືຮູ້ຊັ້ນນະ FC ບອກນະ. ເຂົາບອກນະເນາະ ອາປົງ ນ້ອງເອື້ອຍປະຍົງບອກໃຫ້ນ້ອງອາປົງນະ ອາປົງດີໃຈ. ອາປົງມີໂທລະສັບແລ້ວບັດນີ້ ເຢ້ ຕັ້ງໃຈຮຽນໃດ໋ ບໍ່ແມ່ນຫຼິ້ນໂທລະສັບໃດ໋ ບໍ່ແມ່ນ ເອີຍ ເຄຍເບິ່ງຫຼິ້ນເຕັ້ນຕິກຕັອກບໍ່ໄດ້ໃດ໋ ບໍ່ໄດ້ໜັງສືໃດ໋ ບໍ່ໄດ້ເລກໃດ໋ ເລກຄູນກັບເລກຫານນີ້ບໍ່ໄດ້ເທື່ອ ເລກຫານກັບເລກຄູນນີ້ນ້ອງອາປົງຍັງບໍ່ໄດ້ເທື່ອ ເລກບວກແທ້ ປັບ ມັກ 10 ແລ້ວ ໜຶ່ງລົບໜຶ່ງເປັນເທົ່າໃດ? ສູນ. ໜຶ່ງບວກສູນ. ໜຶ່ງ. ສູນບວກສູນ. ສູນ. ງ່າຍໆຊິເນາະ ແຕ່ເອົາຍາກກວ່ານີ້ ອາປົງກໍເກັ່ງແລ້ວພີ່ນ້ອງເນາະ ຄຳນວນເລກ ຄຳນວນເລກເກັ່ງເນາະ ເກັ່ງແຕ່ເລກບວກ ເລກຄູນ ເລກຫານນີ້ ເລກລົບນີ້ກໍບໍ່ປານໃດ ກໍທຳມະດາ ມີແຕ່ເລກບວກນັ້ນແທ້ເກັ່ງ ບໍ່ຖ້າໃສ່ປາກກາຂຽນຢູ່ໃນກະດາດເນາະ ນ້ອງຄິດຢູ່ໃນສະໝອງຫັ້ນນະ. ເປີດເຄື່ອງເບິ່ງດູ ໂທລະສັບນະ. ເຈົ້າກໍບໍ່ເປີດ. ບໍ່ແມ່ນເປັນໂທລະສັບລ້າໆ ບໍ່ມີແບັດຊ້ຳຕິ. ຮະ? ລອງເປີດເບິ່ງດູ. ນ້ອງມີຊິມແລ້ວບໍ່? ຊິມຫຍັງ? ຫື? ນ້ອງຊິມ ເບີໂທລະສັບມີແລ້ວບໍ່? ມີ. ມີຈັກຊິມ? ບໍ່ ຕອນນັ້ນ ສາມນີ້. ໄອ້ລຳມີສອງໂຕ. ພີ່ລະພັດຝາກເງິນມາ 4,000 ຊື້ 4,200 ເນາະ 200 ແມ່ນອ້າຍເພິ່ນໃຫ້ບ່າວນຶກໃສ່ນ້ຳມັນລົດວ່າຊັ້ນ ແຕ່ວ່າໂທລະສັບນີ້ແມ່ນມັນເກີນ 4,000 ເອົາໃຫ້ຊື້ໂທລະສັບໃຫ້ນ້ອງປາຍົງ 4,000 ວ່າຊັ້ນ ແລ້ວມັນໄດ້ເພີ່ມອີກ 90 ບາດພີ່ນ້ອງເນາະ 4,090 ບາດເນາະ ເປັນເງິນກີບກະ 2,699,000 ກີບເນາະ ແລ້ວບ່າວນຶກກະ ເງິນທີ່ອ້າຍພີລະພັດເພິ່ນເອົາໃຫ້ບ່າວນຶກ 200 ຫັ້ນກະຍັງເຫຼືອ 110 ບາດພີ່ນ້ອງເນາະ ບ່າວນຶກກະເຕີມນ້ຳມັນລົດ ຂອບໃຈຂອບຄຸນອ້າຍເພິ່ນເນາະ ຂອບໃຈຂອບຄຸນ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເນາະ ທີ່ຄອຍຊັບພອດບ່າວນຶກເນາະ ແລ້ວກະນ້ອງປາຍົງ ອາປົງ ເຂົ້າໃຈອ້າຍນຶກເວົ້າແລ້ວບໍ່? ອ້າຍນຶກເວົ້າຫຍັງເມື່ອກີ້ນະ? ຂໍແຕ່ອ້າຍນຶກ ດຽວ ເອົາ ເວົ້າແນວໃດ? ອ້າຍນຶກເວົ້າຫຍັງ? ວ່າເອົາເງິນມາ. ບໍ່ແມ່ນ ບໍ່ ໂທລະສັບນີ້ນະ ມີໂທລະສັບແລ້ວເຮັດຫຍັງ? ຕ້ອງ ຕັ້ງໃຈຮຽນ. ເຮັດແນວໃດຕໍ່? ວ່າຫຍັງແດ່? ຕ້ອງເຮັດຫຍັງແດ່? ບໍ່ຕ້ອງຟັງອ້າຍນຶກເວົ້າກໍໄດ້ ຖ້າມີໂທລະສັບແລ້ວກໍດີໃຈ ແລ້ວກໍມີກຳລັງໃຈເຮັດຫຍັງ? ຕັ້ງໃຈຮຽນ ຕັ້ງໃຈຮຽນ ແລ້ວກໍອີກຫຍັງແດ່? ເຮັດຫຍັງແດ່? ເຮັດວຽກ ຊ່ວຍພໍ່ແມ່ບໍ່? ໄດ້ແລ້ວ. ໜຶ້ງເຂົ້າເປົ່າໄຟບໍ່? ໂດຍ. ແຕ່ງຢູ່ແຕ່ງກິນ ຟັງຄວາມພໍ່ແມ່ຄູອາຈານ ເຄົາລົບຜູ້ໃຫຍ່ ແມ່ນບໍ່? ແມ່ນ. ແມ່ນບໍ່? ແມ່ນ. ໂດຍ. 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 ເບິ່ງປາຍົງເປື້ອນເບິດອັນນີ້. ປາຍົງຊິເອົາໜ່ວຍໃໝ່ບໍ່ ຫຼືວ່າຊິເອົາໜ່ວຍເກົ່າ ຫຼືຊິເອົາອັນນີ້ ເອົາອັນໜ່ວຍໃໝ່ນີ້ ເອົາ ປາຍົງເອົາບໍ່ ຫຼືວ່າຊິແນວໃດ? ຮະ ຫຼືວ່າຫຼິ້ນເບິ່ງກ່ອນ ອັນໃດຄັກແລ້ວເອີຍເອົາ ແມ່ນບໍ່? ອັນໃດບໍ່ຄັກແລ້ວເອົາໃຫ້ອາປົງຫວາ? ອາປົງໃຫ້ຫຼິ້ນແນວໃດກໍໄດ້ເນາະ ໂທລະສັບຕັ້ງໂຕະກໍໄດ້ເນາະ ມີປຸ່ມຫັ້ນນະ ຕິດໆ ຮາໂລ ພໍ່ແມ່ຢູ່ໃສ? ຍັກກະຕື້ ຍັກກະຕື້ ມົວເຈ ມົວເຈ ປືເຈ ບໍ່ ນອນໄຫ້ບໍ່? ປືເຈ ບໍ່ແມ່ນນະ ປືເຕະ ຮະ? ປືເຕະ ປືເຕະ ບໍ່ແມ່ນປືເຈ ນອນໄຫ້ ນອນໄຫ້ ປືເຕະ ປືເຈແມ່ນນອນເຮືອນ ມ່ວນ ຖືກເນາະ ຈ້າ ກະຫຼິ້ນ ແຕ່ກ່ອນກະ ແມ່ເມົາເລີຍ ລາຄາເລີ່ມຕົ້ນກະປະມານນີ້ແຫຼະພີ່ນ້ອງ 3000 ກວ່າເນາະ ອັນນີ້ກະຍັງແພງຢູ່ເດ້ ລາຄາເລີ່ມຕົ້ນເນາະ ໂທລະສັບຢູ່ໃນຕະຫຼາດມັນກະ 2 ລ້ານປາຍ ຢູ່ລ້ານປາຍ ລ້ານປາຍຊະ 2000 3000 ນີ້ແຫຼະ ລາຄາເລີ່ມຕົ້ນເນາະ ໂທລະສັບຢູ່ໃນລາວ ອັນນີ້ບໍ່ແມ່ນ iPhone 17 ເດ້ ແຕ່ມັນຄືຊື່ໆເດ້ ຄືຊື່ iPhone 17 ນີ້ ເອີຍ ອ້າຍນຶກດອກ ຊື້ບໍ່ໄດ້ດອກ ອ້າຍນຶກມີແຕ່ເງິນ 5000 ກີບ ເຮົາຊິສາເຕົ້າຈໍເອ iPhone ສາເຕົ້າຈໍສາເຕົ້າໄງທຳໄດ້ ເອົາລ້ານປາຍ ຕູ້ ຮະ? ອາປົງວ່າ ອາປົງວ່າຢາກໄດ້ iPhone ອາປົງຢາກໄດ້ແຕ່ໂທລະສັບທຳມະດາ ອາປົງຢາກໄດ້ໂທລະສັບທຳມະດາ ອາປົງມັກຫຼິ້ນກິນ ຫຼິ້ນເກມ ຫຼິ້ນເກມມາຫຍັງ? ນັ້ນໆໆ ບໍ່ຫຼິ້ນນະ ຈີຫຼິ້ນ ບໍ່ຫຼິ້ນ ໄປຍົງຟ້ອງແລ້ວບັດນີ້ ໃສ່ວ່າບໍ່ຫຼິ້ນ ໂທລະສັບຄືນ ກໍບໍ່ແກ້ ແຕ່ລະປົງອ່ະ ຕົວນີ້ ຕົວນີ້ ຢອກຊື່ ຕັ້ງໃຈຮຽນເດີ ເຮັດວຽກ ແມ່ໄດ ແມ່ໄດ ໃສ່ແມ່ ແມ່ຈອບເບິ່ງຢູ່ນີ້ເດີ ໃສ່ແມ່ ແມ່ ແມ່ ຕົວນະ ອ້າຍຫຼໍ່ ຜູ້ໃດຢູ່ນຳແມ່ນະ? ພໍ່ ພໍ່ຢູ່ພຸ້ນນະ ອ້າຍຫຼໍ່ກໍຫຼໍ່ ອ້າຍຫຼ້ານະ ອ້າຍຫຼ້າ ໂດຍ ສະບາຍດີແມ່ ໂອ້ ແມ່ ໂດຍ ແມ່ສົ່ງລໍ້ມາຫາກໍຮອດພີ່ນ້ອງເນາະ ບໍ່ນັ່ງບໍ່? ມານັ່ງ ນັ່ງຢູ່ນີ້ນະ ແມ່ເອົາຕົວນັ້ນມາ ແມ່ ມາ ເອົາ ກິນ ໂອ້ ກະໂຕະ ເບິ່ງໜ້ອຍ ກະໂຕະຂີ້ດື້ ໂອ້ ກະໂຕະ ກິນບໍ່ເບິດຊ້ຳ ຢາກກິນ ຢາກແຕ່ຂີ້ດື້ ເອົາ ຊິຕີລະນອນເລີຍ ໄຕກ່ອນແລ້ວ ເອົາ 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 ອັນນີ້ນັ່ງແມ ເອົາ ຫຼັບ ນັ່ງ ນັ່ງ ເຫັນບໍ່ ໜ້າຮັກແທ້ ແມ່ນີ້ກໍນອນ ເຮັດແນວນີ້ລະກໍນອນເລີຍ ຫຼັບເລີຍພີ່ນ້ອງເນາະ ຜູ້ໃດຫັ້ນ? ນ້ອງປາຈົວກັບນ້ອງອາລີ ເອີ້ນໃຫ້ອ້າຍດູ ປີ້ ມານີ້ ໄປເດີ ລາວໄປໜ້ອຍເທນະ ອີຫຼີບໍ່ມາ ລາວອະ ອີຫຼີບໍ່ມາ ເຂົາມາກໍອາຍ ປາຈົວ ສະບາຍດີ ມາຫາອ້າຍນຶກບໍ່ດຶງດູ ອ້າຍນຶກຈະເອົາຂະໜົມໃຫ້ກິນ ມາ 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 ໝົກໂຕະ ຢອກຜູ້ສາວນ້ອຍ ຮັກສາລີມານີ້ ຫຼັບແລ້ວ ກະໂຕຫຼັບແລ້ວ ມື້ນັ້ນອາປົງຕົວະແມ່ເດີ ມື້ໜ້າບໍ່ຕ້ອງຕົວະແມ່ເດີ ເຮົາໄປໂຮງຮຽນ ໄປນັ່ງຂາຍເຄື່ອງຢູ່ຕະຫຼາດພີ່ນ້ອງເນາະ ຢາກໄດ້ເງິນຊື້ໂທລະສັບຕິ ອາປົງຢາກໄດ້ເງິນນະ ເຄື່ອງຂອງເຂົາຕົວນີ້ ບໍ່ແມ່ນຂອງເຮົາ ໄປຂາຍ ໄປຢູ່ນຳເຂົາຊື່ໆຫັ້ນນະ ມາຂາຍເຄື່ອງໃຫ້ແມ່ເຖົ້າວ່າຊັ້ນ ໄປຂາຍຂອງແມ່ຍ່າ ຮະ? ໄປຂາຍເຄື່ອງຍ່າ ເຄື່ອງແມ່ຍ່າຫວາ? ຂອງຍ່າ ແຕ່ກໍມີຄົນເບິ່ງຢູ່ຫັ້ນແຫຼະເດ້ ມີຄົນຂາຍແລ້ວເດ້ ແຕ່ອັນນີ້ໄປເປັນໝູ່ເຂົາຊື່ໆ ໄປຫຼິ້ນຊື່ໆ ບໍ່ຊື້ໂທລະສັບໃຫ້ ສອງຄົນໄປ ແມ່ຍ່າບໍ່ ສອງຄົນໄປ ອາປົງກັບນ້ອງເກຍ ສອງຄົນໄປ ກະເລຍ ກະເລຍ ມື້ນັ້ນນະ ກະເລຍ ກະເລຍນະ ນ້ອງເກຍນະ ແມ່ນນະ ແມ່ຍ່າບອກໃຫ້ອາປົງກັບກະເລຍໄປເຝົ້າຮ້ານນະ ເອົ້າ ຄືແມ່ຍ່າໄປຫຍັງຊັ້ນນະ ຮະ? ແມ່ຍ່າເຝົ້າ ຍ່າ ບໍ່ຫຼອກ ຫຍັບມາອີກກໍໄດ້ ໃຫ້ເຫັນໝົດ ແຕ່ວ່າຫຍັບໃຫ້ມາມ່ວນໄດ້ບໍ່? ແລ້ວຄືຍ່າຄືບໍ່ບອກອັນຫຼານໄປໂຮງຮຽນຊັ້ນ ຄືບອກໃຫ້ລູກ ໃຫ້ຫຼານມາຂາຍເຄື່ອງຊັ້ນ ອາປົງເຂົາກໍຢາກໄດ້ເງິນ ເຂົາບໍ່ຢາກໄປໂຮງຮຽນແຫຼະ ອ້າຍນຶກກໍເອົາເງິນມາໃຫ້ຕະຫຼອດເດ້ນະ ອາປົງບໍ່ ປາຍົງ ເອີຍ ປາຍົງບໍ່ໃຫ້ເລີຍຊັ້ນ ໄປໂຮງຮຽນ ໃຫ້ແຕ່ ມື້ລະ 5000 ຢາກໄດ້ຫຼາຍ ຢາກໄດ້ຫຼາຍ ຢາກໄດ້ຈັກພັນຊັ້ນ ກໍສະໄດ້ ຢາກ ໄດ້ເງິນຈັກພັນໄປໂຮງຮຽນຊັ້ນ 50,000 ໄປກໍ ມື້ໜຶ່ງກໍໝົດ ໃຫ້ 5,000 ມື້ໜຶ່ງກໍໝົດ 2,000 ນະໄປ. ຊື້ມາຫຍັງນະ? ຮະ? ຂະໜົມ. ໄດ້ກໍກິນ. ຮະ? ຂະໜົມ. ຊື້ຫຍັງເກາະ? ອີຕຸງຈີຕາຈີຈັງຫາ ອີຫຍັງລະ? ມາຫຍັງນະ? ຊື້ຫຍັງນະ? ຂະໜົມ. ຮະ? ໃຫ້ລຸມເລົານີ້ນະ ໃຫ້ລຸມເລົາ ໃຫ້ລຸມເລົານະ ໃຫ້ລຸມເລົາ ໃຫ້ລຸມມົ້ງ ໃຫ້ນຶກຈິປາລຸມມົ້ງ ໃຫ້ນຶກບໍ່ຮູ້ພາສາມົ້ງ. ໄປຊື້ຂະໜົມ ຊື້ຂະໜົມ ນ້ອງອາປົງວ່າຊື້ຂະໜົມ. ອາປົງກິນຂະໜົມໄດ້ຍັງບໍ່ໄດ້. ເອົາ ຊິລົມນຳພໍ່ເລື່ອງດິນເດ້. ເອີ ແມ່ ແມ່ ເຂົ້າແລ້ວກໍໄມ່ໄດ້ເອົາເງິນ ເອົາສົມຕ້ອງເຂົາ ເຂົາວ່າເຂົາຊິໄປເທໃຫ້. ເອົາ ນັດໄວ້ ໂອ້ ນັດໄວ້ເລີຍ ເອີ ໄປລູກຕຳໂຕ ນັດໄວ້ເລີຍ ເອີ ນັດໄວ້ເລີຍ ເອີ FC ຊິຊ່ວຍຢູ່ດອກ ເອີ FC ໃຫ້ຖາມນີ້ແຫຼະ FC ຊິຖາມວ່າ ທີ່ໄປຊ່ວຍນ້ອງສາວຫາສາລີສອງຄືນ ດຽວກັບມາກໍຕິ ບໍ່ລູກແຕ່ບໍ່ເຂົ້າແຕ່ໄປແທະນະ. ບອກວັນທີໄວ້ເລີຍ ເອີ ເພື່ອເຮົານັດກັນເລີຍ ເອີ ສົມມຸດເນາະ ມື້ນີ້ກໍວັນທີ 10 ວັນທີ 13 ອີ ກະຕົກມືກໍແປະ 11 12 13 ຫຼືວັນທີ 13 14 ນີ້ ແລ້ວກະນັດອັນຜູ້ໃຫຍ່ບ້ານເດ້ ມາ ເອີ ເອົາວັນທີ ສາມຄົນ ສາມຄົນ ເຮັດພ້ອມກັນ. ອໍ ເອົ້າ ຊັ້ນກໍບໍ່ໄດ້ໂອ FC ໄງ ຂໍສອງຕອນນະ ຜູ້ນີ້ກໍບໍ່ຢູ່ ຜູ້ນີ້ກໍຢູ່ ຜູ້ນັ້ນກໍບໍ່ຢູ່ແລ້ວ ບໍ່ໄດ້ເນາະ ນີ້ ຜູ້ນີ້ຢູ່ກໍເທໃຫ້ຜູ້ນີ້ກ່ອນ ຜູ້ນັ້ນມື້ໜ້າກ່ອນວ່າເນາະ ໃນສ່ວນນີ້ແຕ່ຂ້ອຍກໍບໍ່ວ່າງ ຂໍ ບໍ່ຢູ່. ມັນ ດິນມັນຕິດກັນຢູ່ແມ່ນບໍ່? ເຂົາຍັງບໍ່ໄດ້ດຸດໃຫ້ເທື່ອ. ບໍ່ໄດ້ດຸດ ເຂົາຍັງ ມັນພຽງຢູ່ ແມ່ໄປເບິ່ງແລ້ວບໍ່? ຈ້າ ບໍ່ໄດ້ໄປ ຄັນບໍ່ໄດ້ໃຫ້ໄປເບິ່ງ ນະ ເອົາ ພໍ່ໄປເບິ່ງມື້ນັ້ນເດ້. ເພາະວ່າຢູ່ກັນຄົນບໍ່ພຽງເປັນໄດ້ເດ້ ເດລະ. ດິນສາມ ເຂົາເອີ້ນ ຄົນໄທເຂົາເອີ້ນແປງບໍ່? ສາມແປງກໍຄືສາມຕອນ. ແລ້ວມັນຕິດກັນບໍ່ ສາມຕອນ? ສາມຕອນ ມັນຕິດກັນຢູ່ຫັ້ນບໍ່? ຢູ່ຕິດກັນເດ້. ເອີ FC ໃຫ້ຂໍ ລອງຂໍເຂົາເບິ່ງ ຊິຖາມຜູ້ໃຫຍ່ບ້ານເບິ່ງ. ມື້ວັນແມ່ກໍ ໄດ້ສອງຕອນນະ ເຮົາຢາກໄດ້ສອງຕອນ ໃຫ້ມັນມີທີ່ດິນປູກຜັກ ປູກພືດ ລ້ຽງເປັດລ້ຽງໄກ່ນະ. ໂອ້ ຄັນ 20 ຄູນ 18 ນີ້ກໍນ້ອຍເດ້ ກະເຮັດເຮືອນກໍໄດ້ຢູ່ ແຕ່ວ່າຢາກມີພື້ນທີ່ປູກຝັງລ້ຽງສັດນີ້ນະ ຕອນນີ້ນະ. ເອີ FC ເພິ່ນກໍໃຫ້ຖາມນີ້ລະ. ເອີ ຄັນຂໍໄດ້ກໍດີ ຄັນບໍ່ໄດ້ກໍບໍ່ເປັນຫຍັງ. ເອີ ກໍເອົາອັນ 18 ຄູນ 20 ຫັ້ນຢູ່ກ່ອນ. ເອີ ດີກວ່າເຮົາຍັງຢູ່ດິນເຂົາ. ນ້ອຍກໍເປັນດິນເຮົາ. ຖ້າເຮົາຊື້ແລ້ວເນາະ. ວັນນີ້ແມ່ກໍຖາມ ລອງຖາມ ເອົາສອງຕອນ ເຂົາວ່າຢ່າເອົາສອງຕອນ ຂໍສອງຕອນໄດ້ບໍ່? ສອງຕອນກໍ 6 ລ້ານພີ່ນ້ອງເນາະ. 6 ລ້ານກໍປະມານ 9,000 ກວ່າບາດ. ຖ້າແມ່ນ 6 ລ້ານ ຖ້າ 6 ລ້ານປາຍກໍພໍດີ 10,000 ແຕ່ຖ້າ 6 ລ້ານຖ້ວນກໍ 9,000 ດີ 9,000 ພີ່ນ້ອງເນາະ. 9,000 ໜ້ອຍໜຶ່ງ 9,000 ກວ່າບາດໜ້ອຍໜຶ່ງ. ຖ້າແປງໜຶ່ງ ຫຼືວ່າຕອນໜຶ່ງນີ້ແມ່ນ 3 ລ້ານກີບເນາະ ກໍປະມານ 5,000 ບາດ. ກໍຖືວ່າຖືກຢູ່ ສຳລັບຜູ້ທີ່ມີເງິນເນາະ. ສຳລັບຜູ້ທີ່ບໍ່ມີເງິນກໍວ່າແພງເດ້ 3 ລ້ານ. ໄປຫາເງິນນີ້ເປັນເດືອນນີ້ບໍ່ໄດ້ຊ້ຳ. ບາງບ່ອນນີ້ມີແຕ່ 2 ລ້ານປາຍຊື່ໆເດ້. ໄປຂາຍເຄື່ອງຢູ່ຕະຫຼາດຊິ ໄປເຮັດວຽກຂາຍເຄື່ອງນີ້ ໂຕ ທີ່ກໍໄດ້ແຕ່ 2 ລ້ານປາຍ ບໍ່ຮອດ 3 ລ້ານເດ້. ພໍ່ບໍ່ມາງ່າຍເນາະ. ເອີ ເຮົາຊິຮູ້ ພໍ່ບໍ່ຕ້ອງໄປແມ່. ພໍ່ເອົາໂທລະສັບໄປບໍ່? ລອງໂທຫາກ່ອນ. ໂທລະສັບນ້ອງຊື້ເທົ່າໃດ? 2 ລ້ານ 4 ແສນ. 2 ລ້ານ 4 ແສນ. ແມ່ນ. ໂທລະສັບໃໝ່ອັນ 2 ລ້ານ 6 ແສນ ອີກ 1,000. ແມ່ນ. ເອີ ເປັນ 2 ລ້ານ 7 ແສນເດີ 2 ລ້ານ 6 ແສນ 99 ເອີ ຍັງ 1,000 ກີບຊື່ໆ ຮອດ 7 ແສນ. 2 ລ້ານ 7 ແສນຫັ້ນນະ. ອີກ 3 ແສນ. แต่ละคนมุมต้นใช่ไหม แต่พ่อเราต้องไปกันแม่ ຕິມາ ຈະຕ້ອງຫາທາງໄປ. ອັນ ຮູ້ຕັ້ງອັນ Gmail ອີ່ຫຍັງຕິ? ບໍ່ຕັ້ງ. ອັນນັ້ນບໍ່ນີ້ ບໍ່ ອັນນີ້ຕັ້ງເປັນບໍ່? ຕັ້ງເປັນບໍ່? ແຕ່ມັນມັກເດ້ງ ເດ້ງ ເດ້ງ ອັນນັ້ນນະ ເປັນລະບົບຂອງໂທລະສັບມັນນະ ມັນຂຶ້ນກັບ ມັນຢູ່ກັບລາຄາມັນ 30 ເນາະ. ດຽວວັນນັ້ນອ້າຍຕັ້ງໃຫ້ກໍໄດ້ເນາະ. ໂດຍ. ລອງຖາມເຂົາເດີວ່າໄດ້ ຂໍໄດ້ບໍ່ ຄັນສົມມຸດຄອບຄົວ ອີກຄອບຄົວໜຶ່ງຫັ້ນບໍ່ ແຕ່ວ່າ ຢາກກໍລອງຖາມເບິ່ງກ່ອນ ຖາມວ່າຂໍໄດ້ບໍ່? ພໍ່ ກໍບໍ່ຕາລອນເຈນະ. 100 ກ່ອນ ເຈົ້າກໍຖາມນະ. ບໍ່ເປັນຫຍັງຊັ້ນນະ ບໍ່ພໍ ໄປໂລກຂອງກິນນະ ໄປ ພໍໄປຊອກຂອງກິນແດ່ ເພາະວ່າບໍ່ໄດ້ຫຍັງ ພໍໄປຊອກຂອງກິນ. ໂອ້ ພໍ ຄືວ່າໝັ່ນຂະຫຍັນເດ້ ຊອກຟືນແລ້ວກໍໄປຫາກິນ ເພາະວ່າເກັບຜັກຫັກໜໍ່ໄມ້ ພີ່ນ້ອງເນາະ. ໄປຊອກ ພໍນ້ອງປະຍົງໝັ່ນເດ້ ບໍ່ໄດ້ຫຍັງຢູ່ ໄດ້ແຕ່ຄາ ໄປຫາກິນເກັ່ງເດ້. ໄປເຂົ້າປ່າພຸ້ນ ໄປຊອກຟືນມາແລ້ວກໍໄປຫາກິນ. ມັນໄປຕອນເຢັນເຕົ້າແມ່. ມື້ໜ້າກ່ອນກໍໄດ້ ອ້າຍຈຶ່ງລົບເດີ. ແຕ່ວ່າມີແຕ່ບອກໃຫ້ແມ່ໄປຖາມ ໄປບອກພໍ່ ພໍ່ໄປຖາມຜູ້ໃຫຍ່ບ້ານເພິ່ນ ຂໍສອງແປງ ຫຼືວ່າສອງຕອນໄດ້ບໍ່ ດິນນະ. FC ເພິ່ນກໍສາມາດຊື້ໃຫ້ໄດ້ຢູ່ ສອງຕອນ ຫຼືວ່າສອງແປງເນາະ. ໂອເຄ ອ້າຍກັບກ່ອນເດີ. ໂດຍ. ແມ່ຈະໄດ້ລູກໄປຈະພົດຈະລໍແລ້ວກໍຍັງ ຂອບໃຈນ້ອຍ ຂອບໃຈ ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ. ອວຍພອນໃຫ້ ຈົ່ງຢູ່ດີມີແຮງເນາະ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີ ບາຍບາຍ.